ຕອນນີ້ຂ້ອຍຢູ່ຈຸດທີ່ສູງທີ່ສຸດຂອງສວນວັດທະນະທຳຊຽງຂວັນ ເປັນອີກບ່ອນໜຶ່ງທີ່ສະທ້ອນເຖິງວັດທະນະທຳຂອງລາວໄດ້ດີທີ່ສຸດເລີຍ. ຢູ່ຈຸດສູງສຸດຈະມີທາງເຂົ້າແບບນີ້ ດຽວຂ້ອຍຊິພາພວກເຈົ້າເຂົ້າໄປເບິ່ງເດີ້. ຕອນນີ້ຂ້ອຍລົງມາຢູ່ທາງໃນລະ ຢູ່ບໍລິເວນທາງໃນນີ້ຈະເປັນຮູບປັ້ນແບບນີ້ ນີ້ ລຽນອ້ອມຕາມຝາຕາມກຳແພງນີ້ເລີຍ. ດຽວຂ້ອຍພາລົງໄປອີກຊັ້ນໜຶ່ງ. ທາງລົງນີ້ຄ່ອນຂ້າງຊັນສົມຄວນເລີຍ. ຕົວນີ້ຈະເປັນຊັ້ນຢູ່ເຄິ່ງກາງ ຈະມີຮູບປັ້ນແບບນີ້ລຽນອ້ອມເລີຍ. ຕາມທີ່ຂ້ອຍສັງເກດເບິ່ງກໍຊິມີທັງເທວະດາ ທັງມະນຸດ ແລ້ວກະເປັນສັດສາວາສິ່ງ. ດຽວຂ້ອຍພາພວກເຈົ້າລົງໄປຊັ້ນລຸ່ມສຸດເລີຍ. ທາງລົງນີ້ຄ່ອນຂ້າງຊັນສົມຄວນ ແລ້ວກະແຄບ. ຖ້າວ່າໃຜລົງໃຜມາກໍມີແຕ່ໃຫ້ລະມັດລະວັງທີ່ສຸດ. ຊັ້ນລຸ່ມສຸດນີ້ ຕາມທີ່ຂ້ອຍມາເບິ່ງມາສຳຜັດກັບຮູບປັ້ນຕົວຈິງແລ້ວ ແມ່ນຈະມີທັງຕົ້ນງິ້ວ ແລ້ວກະມີທັງບົດລົງໂທດໃນຮູບແບບຕ່າງໆ ເຊິ່ງສະທ້ອນເຖິງການເຮັດບາບເຮັດຊົ່ວ. ເປັນບ່ອນທີ່ມີເລື່ອງລາວເລົ່າໃນໂຕ. ເວລາອອກມາກໍຊິເປັນປາກແບບນີ້. ບ່ອນທີ່ຂ້ອຍຂຶ້ນໄປມື້ກີ້ນີ້ແມ່ນໂຕນີ້ ຂ້ອຍຂຶ້ນໄປຍອດເທິງສຸດພຸ້ນມື້ກີ້ນີ້. ແລ້ວບັດນີ້ຂ້ອຍຊິພາພວກເຈົ້າຍ່າງເລາະອ້ອມໆເບິ່ງເດີ້. ກໍຊິມີຮູບປັ້ນປະມານນີ້. ຮູບປັ້ນຂອງພະນອນນີ້ໜ້າຈະເປັນຮູບປັ້ນທີ່ໃຫຍ່ທີ່ສຸດຢູ່ໃນນີ້ລະ. ເຊິ່ງຮູບປັ້ນແຕ່ລະອົງທີ່ຕາມທີ່ສັງເກດເບິ່ງນີ້ແມ່ນມີຄວາມເກົ່າແກ່ພໍສົມຄວນເລີຍ. ຂ້ອຍບໍ່ແນ່ໃຈວ່າມີອາຍຸຈັກປີ ແຕ່ວ່າສັງເກດເບິ່ງຈາກສີ ຈາກຄວາມແຕກຮ້າວຂອງຫີນທີ່ແກະສະຫຼັກອອກມາເປັນພະພຸດທະເຈົ້ານີ້ຄ່ອນຂ້າງເກົ່າແກ່ສົມຄວນເລີຍ. ຍ່າງມາລະຫວ່າງທາງກໍຊິມີຮູບປັ້ນແບບນີ້ລຽນໄປເລີຍ. ເປັນບ່ອນທ່ອງທ່ຽວເຊີງວັດທະນະທຳທີ່ມີຄວາມເກົ່າແກ່ທີ່ສຸດແຫ່ງໜຶ່ງເລີຍ. ຮູບປັ້ນໃຫຍ່ໆສູງໆນີ້ ໂຕນີ້ຕາມທີ່ຂ້ອຍສັງເກດເບິ່ງ ໜ້າຈະເປັນຍັກ. ສ່ວນໃຫຍ່ກໍຊິເປັນພະພຸດທະເຈົ້າແບບນີ້ ເຊິ່ງມັນກໍສື່ໃຫ້ເຫັນວ່າປະຊາຊົນລາວສ່ວນໃຫຍ່ແມ່ນນັບຖືສາສະໜາພຸດ. ບໍ່ວ່າຢູ່ໃສ ເຮົາກໍຊິມັກເຫັນພະພຸດທະເຈົ້າເປັນສິ່ງສັກສິດທີ່ໃຫ້ປະຊາຊົນຄົນລາວກາບໄຫວ້ຢູ່ສະເໝີ. ຖ້າວ່າໃຜມາຫຼິ້ນນະຄອນຫຼວງ ແມ່ນແນະນຳໃຫ້ມາສວນວັດທະນະທຳຊຽງຂວັນ ແລ້ວກໍຊິມີເທວະດາຢູ່ນີ້ ແລ້ວກະຮູບປັ້ນໂຕນີ້. ຮູບປັ້ນໂຕນີ້ກະມີຊື່ຄືກັນ. ໂຕນີ້ກະຊິເປັນຮູບປັ້ນເທວະດາ ເຊິ່ງເປັນ ຂ້ອຍຄິດວ່າໜ້າຈະເຮັດຕາມຄວາມເຊື່ອໃນສະໄໝກ່ອນ. ມາຮອດນີ້ຈະມີຊ້າງສາມຫົວ. ຂ້ອຍພາພວກເຈົ້າມາເບິ່ງທາດ ໜ້າຈະບັນຈຸຫຍັງບາງຢ່າງຢູ່ໃນທາດໂຕນີ້. ມັນຊິມີທາງຂຶ້ນຢູ່ນີ້ ຂຶ້ນໄປທາດ ແຕ່ວ່າຂ້ອຍບໍ່ໄດ້ຂຶ້ນໃຫ້ເບິ່ງເດີ້ ເພາະວ່າເວລາຈຳກັດແລ້ວ ຂ້ອຍຕ້ອງໄດ້ອອກແລ້ວ. ມັນຊິຄ່ຳແລ້ວ ຈັກໜ້ອຍເຂົາເຈົ້າປິດ ເພາະວ່າມີໂອກາດມາແລ້ວເວລາໜ້ອຍແດ່ນະ. ຮູບປັ້ນແຕ່ລະຢ່າງນີ້ແມ່ນມີຄວາມເກົ່າແກ່ພໍສົມຄວນເລີຍ. ສຸດທ້າຍເລາະອ້ອມເບິດລະ ກັບມາຮອດທາງອອກ. ໂຕນີ້ຈະເປັນທາງອອກ ໂຊນທາງຫຼັງຂອງສວນວັດທະນະທຳຊຽງຂວັນນີ້. ເວລາເຮົາຍ່າງໄປສຸດນີ້ກະຊິເປັນແຄມຂອງ ນີ້ເພິ່ນກະຊິມີການປູກດອກໄມ້ຢູ່ໂຊນນີ້. ໂຕນີ້ກະຊິເປັນໂຊນສຸດຂອງສວນວັດທະນະທຳຊຽງຂວັນເລີຍ. ຢູ່ຟາກເບື້ອງຂວານີ້ກະຊິເປັນຕູບແບບນີ້ ແລະຢູ່ຟາກຊ້າຍເບື້ອງນີ້ກະຊິເປັນຕັ່ງແບບນີ້ ກະຊິມີກວາງແບບນີ້ປະດັບໄວ້ໃຫ້ຖ່າຍຮູບ ແລ້ວກະຊິມີປ້າຍຂຽນບອກວ່າສວນວັດທະນະທຳຊຽງຂວັນ. ໂຊນນີ້ກະຈະປະດັບແບບນີ້. ກະຈະສຸດພຽງເທົ່ານີ້ສຳລັບສວນວັດທະນະທຳຊຽງຂວັນ.